ສະບາຍດີເນາະ ມາພົບກັບຊ່ອງບານານາສະຕູດິໂອເລີຍເນາະເຈົ້າ. ວັນນີ້ມາພົບກັບຄຣິບໂຕ EP ທີ 19 ເນາະ. ມື້ນີ້ເຮົາຊິມາແນະນຳ Exchange ອີກໜຶ່ງ Exchange ທີ່ກຳລັງເປີດໂຕເນາະເຈົ້າ ທີ່ມີໂທເຄັນເປັນຣອຍຄອຍເນາະ ນັ້ນກໍຄື Firoy.com. ໂອເຄ ມາເບິ່ງກ່ອນເນາະ ໜ້າຕາມັນ ເວັບໄຊມັນປະມານນີ້ ລາຄາມັນເນາະ ຕອນນີ້ເນາະ ໜຶ່ງຄອຍເນາະ ເທົ່າກັບ 0.005. ຄລິກເຂົ້າໄປເບິ່ງເນາະ ລາຄາມັນຕອນນີ້ຢູ່ໃນ Exchange ຂອງມັນເລີຍເນາະ. ເຮົາສາມາດມາເທຣດໄດ້ຕອນນີ້ ມາເບິ່ງລາຄາມັນຂຶ້ນລົງ ຂຶ້ນລົງເນາະ ກະຄືກັນກັບຄຣິບໂຕສະກຸນອື່ນ ທີ່ມີການຊື້ຂາຍ ແລ້ວກະລາຄາຂຶ້ນລາຄາລົງເນາະ ເພາະວ່າມັນຈະຂຶ້ນຕາມກຳລັງຂອງຜູ້ຊື້ ແລະ ກໍຜູ້ຂາຍ. ໂອເຄເນາະ ມາເບິ່ງໜ້າຕາມັນແປັບໜຶ່ງ. ໜ້າຕາເວັບມັນມີປະມານນີ້ເນາະ. ເຮົາເລື່ອນລົງມາເນາະ ເພາະວ່າມັນມີແອັບໃຫ້ເຮົາດາວໂຫຼດ. ໂອເຄ ຈະຫຼິ້ນຜ່ານເວັບບຣາວເຊີ ຜ່ານຄອມພິວເຕີກໍໄດ້ເນາະ ຫຼືຊິຜ່ານແອັບໃນສະມາດໂຟນເນາະ ທັງ iOS ແລະກໍ Android ເນາະ. ສະແກນນີ້ເລີຍເນາະ ຫຼືວ່າພິມຄົ້ນຫາເອົາໃນ App Store ຫຼືວ່າ Play Store ໄດ້ເນາະ. ໂອເຄ ດຽວມື້ນີ້ເຮົາຊິພາມາສະໝັກພ້ອມຮັບຫຼຽນຣອຍຟຣີໆເນາະ 5,000 ຫຼຽນເນາະ. ໂອເຄ ເຮົາເຂົ້າມາໜ້ານີ້ເລີຍ. ສ່ວນລິງຕົວນີ້ເນາະ ດຽວຊິຖິ້ມໄວ້ກ້ອງຄລິບເນາະ ໃຫ້ເນາະ ເພາະວ່າມັນຈະມີລະຫັດຜູ້ແນະນຳມານຳ ເຮົາຈະໃຫ້ໃສ່ເນາະ. ເຮົາກະ sign up. ໂອເຄ ເຂົ້າມາໃຫ້ເຮົາໃສ່ອີເມວເນາະ. ອີເມວເຮົາກະພິມໄປວ່າ ອີເມວເຮົາແມ່ນໂຕໃດ. ເຮົາພິມອີເມວເຮົາໃສ່. ໂອເຄ ໃສ່ພາສເວີດເອົາເນາະ ໃສ່ໄປເລີຍ ເຮົາມັກພາສເວີດໂຕໃດ. ໂອເຄ ພາສເວີດເນາະ ຍາວເທົ່າໃດແຮ່ງດີເນາະ ເພື່ອກັນການແຮັກເນາະ. ໃສ່ເທື່ອໜຶ່ງເນາະ. ໂອເຄ ໃຫ້ເຮົາກົດສົ່ງໂຄດເນາະ ກົດສົ່ງໂຄດມາ ໃຫ້ເຮົາເລື່ອນອັນແຄັບຊາຕົວນີ້ເນາະ ໃຫ້ມັນມາຕົງກັບຮູບ ຕົງກັບບລັອກນີ້ເນາະ. ໂອເຄ ມັນຈະສົ່ງໂຄດມາທາງອີເມວເຮົາເນາະ ມາເຂົ້າໄປເລີຍ gmail.com. ໂອເຄ ມັນຈະມີອີເມວ registration ເຂົ້າມາເນາະ ສົ່ງໂຄດມາໃຫ້ເຮົາ ເຮົາກັອບປີ້ເອົາໂຄດຕົວນີ້ເລີຍ ບໍ່ຕ້ອງສົນໃຈຕົວອື່ນ ກັອບປີ້ເອົາໂຄດມາວາງໃນນີ້ເນາະ ໂຄດ ໂຕລຸ່ມນີ້ເນາະ ມັນຈະເປັນລະຫັດແນະນຳ ຜູ້ທີ່ແນະນຳເຮົາມາເນາະ ເຮົາໃສ່ໂຄດຂອງເຂົາ ຕິກໝ່ອງນີ້ເນາະ I have read and agree ເນາະ Term of Use Privacy Agreement ເນາະ ເຮົາກໍ sign up ກົດ sign up ມາແລ້ວເນາະ ຖືກກໍໄດ້ ບໍ່ຖືກກໍໄດ້. Not now ລົງຊື່ເຂົ້າໃຊ້ ກ່ອນຈະໄດ້ຮັບ 5,000 ຣອຍຄອຍເນາະ ໃຫ້ເຮົາມາ verify ກ່ອນ ມັນຈັ່ງຊິໃຫ້ເຮົາເລືອກປະເທດເນາະ ລາວ ລາວ ໂອເຄ ຊື່ແທ້ນາມສະກຸນແທ້ເນາະ last name ເປັນນາມສະກຸນ first name ໃຫ້ຊື່ຕົງກັບພາສປອດເນາະ ຫຼືວ່າບັດປະຈຳໂຕເນາະ. ສຳລັບຄົນໃດທີ່ໃຊ້ບັດປະຈຳໂຕ ຫຼືວ່າເອກະສານອື່ນເນາະ ໃຫ້ ທີ່ເປັນພາສາລາວ ໃຫ້ຂຽນຄຳແປເນາະ ທີ່ເປັນພາສາອັງກິດໃຫ້ເຂົາເຈົ້າ. ສ່ວນຂ້ອຍໃຊ້ພາສປອດເນາະ ແລ້ວກະ ID number ເລກທີ່ພາສປອດເນາະ. ກົດ Submit ເນາະ. ເຂົ້າມາ Advanced Verification ເນາະ. ເລື່ອນລົງມາ ມັນຈະໃຫ້ເຮົາອັບຮູບເນາະ ຮູບພາສປອດເນາະ ຫຼືວ່າເອກະສານຂອງເຮົາ ຄລິກໃສ່ນີ້ເລີຍ. ໂອເຄ ແລ້ວກໍເລືອກຮູບຕົວທີ່ເຮົາຖ່າຍຈາກ Copy Passport ແລ້ວກໍຂຽນຊື່ ແລ້ວກໍວັນເດືອນປີເກີດເຮົາເນາະ ມາເລືອກເອົາເລີຍ. ລໍຖ້າມັນຂຶ້ນເນາະ. ໂອເຄ ຂຶ້ນມາແລ້ວ ໃຫ້ເຮົາກົດ Submit ເລີຍເນາະ. ຕອນນີ້ມັນກຳລັງກວດໃຫ້ເຮົາຢູ່ເນາະ. ຖ້າມັນກວດມາແລ້ວ ເງິນກໍຈະເຂົ້າມາໝ່ອງນີ້ເນາະ Wallet ເນາະ. ເຂົ້າມາ Wallet ເຮົາ ຈະຂຶ້ນມາບ່ອນນີ້ເລີຍ ເປັນ USDT. ສຳລັບຂັ້ນຕອນສະໝັກ ແລະ ການຢືນຢັນຕົວຕົນເນາະ ກໍຈະມີປະມານນີ້ເນາະ. ໂອເຄ ມາເບິ່ງໜ້າຕາເວັບມັນເນາະ ຂັ້ນ Trade Spot Order ແບບຄ້າຍໆກັບ Binance ເລີຍເນາະ. ມີ Future ມີ Staking ເນາະ ມີໝົດເນາະ. ໂອເຄ ກະມີປະມານນີ້ເນາະເຈົ້າ. ຖ້າຜູ້ໃດສົນໃຈ ດຽວຈະວາງລິງເນາະ ລິງໂຕເຂົ້າສະໝັກໂຕນີ້ໄວ້ໃຫ້ກ້ອງຄລິບເລີຍເນາະ. ໂອເຄ ບາຍບາຍ ເຈີກັນ EP ຕໍ່ໄປ.